ວິທີການສະໝັກລະຫັດ 2FA ໃນບິດເທັກ ກໍຄື ຕອນແລກເຮົາເຂົ້າແພລດຟອມ, ຈາກນັ້ນເຮົາເຂົ້າຢູ່ທີ່ໂປຣໄຟລ໌, ເຮົາເລື່ອນລົງມາ ມັນຈະເຫັນບ່ອນວ່າເປີດລະຫັດ 2FA ເຮົາຄລິກເປີດເລີຍ. ຈາກນັ້ນມັນຈະໃຫ້ໃສ່ລະຫັດຂອງອີເມວນັ້ນເອງ. ເມື່ອເຮົາໃສ່ລະຫັດອີເມວແລ້ວ ເຮົາຄລິກບ່ອນສົ່ງລະຫັດອອກ. ມັນຈະແຈ້ງເຕືອນໄປຢູ່ທີ່ອີເມວທີ່ເຮົາສະໝັກບິດເທັກນັ້ນເອງ. ເຮົາເຂົ້າຢູ່ທີ່ອີເມວ ມັນຈະເຫັນບິດເທັກແຈ້ງເຕືອນ. ເຮົາຄລິກໃສ່ ມັນຈະເຫັນລະຫັດ. ເຮົາກໍກັອບປີ້ລະຫັດ ຫຼື ຄັດລອກນັ້ນເອງ ໄປວາງທີ່ລະຫັດຢືນຢັນ. ຈາກນັ້ນເຮົາກັອບປີ້ລິງ ຫຼື ຄັດລອກນັ້ນເອງ ໄປທີ່ແອັບຂອງ 2FA. ຫ້ອງທີໜຶ່ງເຮົາຈະໃສ່ຊື່ວ່າເຮົາຢາກໄດ້ແບບໃດກໍໄດ້. ຫ້ອງທີສອງກໍຄືລິງທີ່ເຮົາສົ່ງນັ້ນເອງ ຫຼື ຄັດລອກກັອບປີ້ນັ້ນເອງ. ຈາກນັ້ນເຮົາຄັດລອກລະຫັດ 2FA ໄປວາງໃສ່ ການຕັ້ງລະຫັດ 2FA ກໍຄືວ່າສຳເລັດ.